ດຸແຮງແທ້. ເບິ່ງ ມັນກັດສາຍມອງ ຂາດໝົດແລ້ວ. ໂອ້ ໂອ້ຍ ສະໜູກິນເລີຍ. ນີ້ ອັນນີ້ກະ ຫ້ອຍ ສະບາຍດີ ນີ້ຮາວຊາວໂລກເນາະ. ມື້ນີ້ມາພົບກັບບ່າວຫີນເນາະ. ຄືບ່າວຫີນຕອນນີ້ກະຢູ່ສວນອີກແລ້ວ. ຄືມື້ນີ້ບ່າວຫີນມາສວນນີ້ກະເພື່ອມາຢາມມອງເນາະ. ເມື່ອວານນີ້ພັກບໍ່ໄດ້ມາເນາະ ກະເລີຍມາມື້ນີ້. ມາມື້ນີ້ກະຕອນທ່ຽງແລ້ວເນາະ ເພາະວ່າເມື່ອເຊົ້ານີ້ບ່າວຫີນໄດ້ໄປກ່ຽວເຂົ້າຊ່ວຍແມ່ປ້າເພິ່ນເນາະ ກະເລີຍມາສວຍ ມາຢາມມອງ. ບໍ່ຮູ້ວ່ານົກເປັນແນວໃດແລ້ວເນາະ ດຽວຈະໄປເບິ່ງກັນເນາະ ວ່າຈະຕິດຫຼືບໍ່. ບັນຍາກາດຕອນທ່ຽງເນາະ ທ້ອງຟ້າກະຍັງສົດໃສຢູ່ ແຕ່ວ່າມື້ນີ້ກະແດດບໍ່ມີເນາະ ຟ້າຄຶ້ມໆຢູ່. ສອງມື້ນີ້ເນາະ ຟ້າຄຶ້ມໆຢູ່. ຊັບພະຍາກອນອາກາດເພິ່ນວ່າຝົນຈະຕົກຊີ້ເດເນາະ. ເມື່ອວານນີ້ກໍຕົກໜ້ອຍໜຶ່ງ ເມື່ອຄືນນີ້ກໍຕົກໜ້ອຍໜຶ່ງເນາະ ແຕ່ວ່າມື້ນີ້ນີ້ກໍບໍ່ເຫັນມີຝົນເທື່ອ ຫຼືວ່າມັນຈະຕົກຕອນແລງບໍ່ເນາະ. ກະຖ້າເບິ່ງອີກເນາະ ບາງທີຈະຕົກເນາະ ເພາະວ່າເພິ່ນວ່າມື້ນີ້ກະ ເມື່ອເຊົ້ານີ້ມັນເຕືອນເດ້ ຢູ່ໂທລະສັບເນາະ ມັນເຕືອນວ່າຝົນຈະຕົກ ມີເປີເຊັນຕົກຫັ້ນນະ ແມ່ນ 20% ກະບໍ່ເຫັນມີຝົນເນາະ. ແຕ່ວ່າແດດນີ້ບໍ່ອອກໝົດມື້ເລີຍຕອນນີ້ນະ ອາກາດມັນເຢັນໆເນາະ ເພາະມັນ ຊ່ວງນີ້ກະເປັນຊ່ວງຍາມໜາວແລ້ວເນາະ ກະໜ້າຈະປັບເຂົ້າສູ່ຕາມລະດູການຫັ້ນແຫຼະເນາະ. ມື້ນີ້ກະເອົາໂທລະສັບຖ່າຍເນາະ ໃນພາບອາດຈະສັ່ນໆແດ່ແຫຼະເນາະ ກະລອງເບິ່ງເນາະ. ຕອນນີ້ກະຢູ່ໜ້າສວນແຫຼະ ຢູ່ນີ້ເນາະ ມອງເນາະ. ບ່າວຫີນໄດ້ກາງໄວ້ແຕ່ໄດ້ສີ່ຫ້າມື້ແລ້ວ ບໍ່ຈັກແຫຼະ ບໍ່ຈື່ແຫຼະ. ໂອ້ ໄດ້ຢູ່ເດີ ຕົວນົກຕົວເຈ້ຍເນາະ ໃຫ້ເບິ່ງ. ນີ້ ຕົວເຈ້ຍ ນີ້ ຕົວໜຶ່ງເນາະ ສອງໂຕ ສອງໂຕລະ. ໂອ້ ຕົວເຈ້ຍ ຄັນວ່າຖືກຕົວເຈ້ຍນີ້ ມອງນີ້ມັນຈະຂາດເບິດເນາະ. ນີ້ ອີກໂຕໜຶ່ງ ສາມໂຕ ສາມໂຕ ສີ່ໂຕ ແມະ ຖືກເຈ້ຍນີ້ມອງຂາດເບິດ. ແລ້ວກະໄດ້ຕົວນົກອີກຕົວໜຶ່ງ. ໂອ້ ຕາຍແລ້ວຫຼືບໍ່? ຕາຍແລ້ວເນາະ. ເພາະວ່າເຈ້ຍນີ້ ຄັນວ່າຖືກແລ້ວມັນກັດເນາະ ມັນກັດສາຍຫັ້ນນະ ມັນກະຂາດໝົດ. ພໍແຕ່ໃຊ້ອັນມືທຳອິດນະ ຖືກຕົວເຈ້ຍສອງໂຕ ມັນກັດຂາດໝົດເລີຍ. ດຽວປົດນົກປົດເຈ້ຍກ່ອນເນາະ ວ່າຈະເປັນແນວໃດ ຍັງເປັນເອົາຫຼືບໍ່. ດຸແຮງແທ້. ເບິ່ງ ມັນກັດສາຍມອງ ຂາດໝົດແລ້ວ. ໂອ້ ແຮງຮ້າຍ. ມັນກັດສາຍມອງຂາດເບິດ. ຕົວນີ້ແຮງ ເບິ່ງມັນກັດ ກຳລັງກັດ ເຫັນບໍ່? ເບິ່ງ. ໂອ້ຍ ໂອ້ ໂອ້ ໄດ້ແລ້ວ ນີ້ ເຈ້ຍໜ້າໜູເນາະ ມັນຮ້ອງແອດ ແອດ ແອດ ນີ້ ເຫັນບໍ່? ຂໍອະນຸຍາດປິດຊີບມັນກ່ອນ. ໂອ້ ໂອ້ ໂຕນີ້ນີ້ຮ້າຍແຮງເວີຍ ບໍ່ໃຫ້ຈັບເລີຍ. ເບິ່ງມັນກັດເບິ່ງ ມອງຂ້ອຍ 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 ມັນຄືຊິຂາດເບິດແຫຼະ. ເບິ່ງຕໍຂ້ອຍຈະຕາຍໃຫ້ມັນນະ. ຜົນງານທັງໝົດເນາະ ກໍໄດ້ໜຶ່ງ ສອງ ສາມ ສີ່ ຫ້າໂຕເນາະ. ສອງໂຕນີ້ແຫ້ງຫຼາຍ ໂຕນີ້ນີ້ແຫ້ງແຮງ ກັດມອງຂາດເບິດນີ້. ເບິ່ງ ຫູຈົງໂປ່ງນີ້ ໂອ້ ສຸດຍອດເລີຍ. ກະໄດ້ຫ້າໂຕເນາະ. ບັດນີ້ກະປົດເປັນທີ່ຮຽບຮ້ອຍເນາະ. ນີ້ ໄດ້ຫ້າໂຕ ພໍໄດ້ເຮັດກິນມື້ແລງເນາະ. ເບິ່ງ ໝາກກ້ວຍສຸກຄາຕົ້ນລະບັດນີ້. ໂອ້ ວ່າຊິກັບລ້າໆເດ້ ໝາກກ້ວຍພັດສຸກລະເດ້ ຕາໜູກິນລະ. ໂອ້ຍ ຈະໄດ້ແກ່ເມືອອີກແລ້ວນີ້. ເກັບມ້ຽນນົກກ່ອນ ຄິດວ່າຊິໄດ້ເອົານົກເມືອລະແລ້ວເນາະ. ພັດວ່າເຫັນໝາກກ້ວຍສຸກຊະ. ໂອ້ ໝານອີກແລ້ວ. ໂອ້ຍ ຕາໜູກິນເລີຍ. ນີ້ ອັນນີ້ກະກິນ ມັນແຕກເດ້. ເອີ ຊິໄດ້ຕັດລະ ຊິໄດ້ຕັດແລ້ວ. ຕັດລົງມາໜ້ອຍໜຶ່ງກ່ອນ ເພາະວ່າມືຍື່ບໍ່ເຖິງເນາະ. ນີ້ມີບ່ອນຕັ້ງກ້ອງ. ໜັກຫຼາຍ ໜັກຫຼາຍ ເພາະວ່າມັນເຄືອເຍີະຢູ່ເດ້ ເຄືອໃຫຍ່ເຕີບ. ໂອເຄເນາະ ຕອນນີ້ກະແບກເມືອລະ ຈະແບກເມືອເອົາລະ. ໂອເຄ ສຳລັບຄລິບນີ້ເນາະ ບ່າວຫີນກະມາຢາມມອງເນາະ ຢາມມອງກັບດັກນົກກັບດັກເຈຍຊີ້ນະເນາະ ກະໄດ້ຢູ່ສີ່ຫ້າໂຕເນາະ. ແລ້ວກະໄດ້ຂອງແຖມມາ ໝາກກ້ວຍນີ້ເນາະ. ກະຈະຂໍລາຈົບພຽງເທົ່ານີ້ເນາະ ເພາະວ່າຕອນນີ້ກະໜັກຫຼາຍແລ້ວ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.